ສະບາຍດີ ສະຫວັດດີຈ້າ ສະບາຍດີ FC ສະບາຍດີເພື່ອນໆ ສະບາຍດີທຸກຄົນເນາະ ສະບາຍດີ ສະຫວັດດີຫຼາຍໆເນາະ. ມື້ນີ້ຈະມາຖ່າຍບັນຍາກາດຢູ່ໄຮ່ຢູ່ນາ ເຊິ່ງຝົນຕົກລິນເບິດມື້ພີ່ນ້ອງເອີຍ ນີ້ນະເນາະ. ນີ້ຄືພາບບັນຍາກາດຢູ່ນາຂອງບ່າວສີເອງເນາະ ຝົນຕົກລິນລົງນີ້ ໂອ້ ຕັ້ງແຕ່ເຊົ້ານະ ຕອນນີ້ກໍບ່າຍໂມງກວ່າແລ້ວເນາະ ຍັງບໍ່ໄດ້ວະຈັກບາດເລີຍນະ ມີແຕ່ຝົນຕົກຍາວໆເລີຍນະ. ຖ່າຍລອບໆທາງນາເນາະ ມື້ນີ້ບໍ່ໄດ້ໄປທາງໃດພີ່ນ້ອງເອີຍ. ມື້ວານນີ້ແຂ່ງຝົນໄປລ້ຽງງົວລ້ຽງຄວາຍຢູ່ທີ່ນາອີກທົ່ງເນາະ. ຜູ້ງົວກະບໍ່ໄດ້ກິນຫຍ້າກິນຕອງແລ້ວ ຝົນຕົກເນາະ ຝົນຕົກໜັກ ຝົນຕົກໜັກພີ່ນ້ອງເອີຍ. ຫາກະລົງມາແຕ່ຖຽງມື້ກີ້ນີ້ ຢູ່ບໍ່ໄດ້ ໄປບໍ່ເປັນ ໂອ້ ບໍ່ຈັກແນວໄປ ຝົນຕົກແບບຊີ້ນະ ບໍ່ຈັກແນວເຮັດເລີຍ. ຊິເຮັດຄອກໄກ່ເພີ່ມກະບໍ່ໄດ້ເຮັດ ຊິເຮັດຫຍັງກະບໍ່ໄດ້ເຮັດ ຝົນຕົກ ຕົກແທ້ຕົກວ່າ ຕົກອະຫຼີອະຫຼໍ. ຝົນຕົກແບບນີ້ ບໍ່ຮູ້ວ່ານ້ຳຫ້ວຍຊິມາກຫຼືບໍ່ ນ້ຳຫ້ວຍຊິຫຼາຍຫຼືບໍ່. ດຽວລົງຍ່າງເລາະລົງເບິ່ງກັນ. ພາບອາດສັ່ນສະເທືອນແດ່ໜ້ອຍໜຶ່ງເນາະ ເພາະວ່າກ້ອງມັນບໍ່ໄດ້ຈັບຄວາມສັ່ນສະເທືອນເນາະ ກ້ອງໂທລະສັບ ໂທລະສັບຊື້ແຕ່ປີ 2019 ຊື້ແຕ່ດົນເລີຍ. ນີ້ກໍປີ 2026 ແລ້ວ ຖືວ່າໄດ້ 6-7 ປີແລ້ວເດ້. ນີ້ໄປເບິ່ງກັນ ຍ່າງອອກມາກໍຊິເປັນທົ່ງໄຮ່ທົ່ງນາທີ່ດຳແລ້ວໆເນາະ ທີ່ດຳເສັດແລ້ວ ທົ່ງໄຮ່ທົ່ງນາ. ໂອ້ຍ ຝົນ ຊາດວ່າຝົນອີ່ຫຼີໂລແລ້ວ. ແບບນີ້ຕ້ອງແກ້ເອົາອູ່ ແກ້ເອົາເປເຂົ້າໄປນອນພຸ້ນ ຢູ່ໃນພຸ້ນ. ຝົນຕົກລິນ ຕົກໜັກໂພດພີ່ນ້ອງເອີຍ. ທາງອື່ນກໍຕົກຄືກັນຢູ່ບໍ່ນໍ? ທົ່ງນາຂຽວຂະຈີ. ຝົນຕົກແບບນີ້ແມະເໝາະແກ່ການນອນ. ຕົ້ນເຂົ້າກໍເລີ່ມໃຫຍ່ແລ້ວ ເລີ່ມຊິເປັນລຳແລ້ວເດ້ ຕົ້ນເຂົ້ານີ້ ນີ້ ເລີ່ມຊິເປັນລຳ ເລີ່ມກົມຂຶ້ນແລ້ວນີ້. ອີກປະມານອີກ 2 ເດືອນເນາະ ໄດ້ເຫັນໝາກແທ້ 2 ເດືອນ ໄດ້ມາເຫັນໝາກເຫັນຜົນ ເຫັນຜົນຜະລິດທີ່ເຮົາໄດ້ດຳນາເມື່ອຍ. ຈັກຊິເປັນຈັ່ງໃດແລ້ວ ປີນີ້ຈັກຊິໄດ້ຈັກສອບ ຈັກຊິຫວ່ານຈັ່ງໃດ. ຄັນມັນແດດ ຄັນວ່າມັນແດດກະສ່ວນມາກນີ້ ຊ່ວງນີ້ມັນບໍ່ໄດ້ມີໜ້າວຽກປານໃດເນາະ ຂ້ອຍກະລົງມານອນຢູ່ນີ້ເດ້. ນີ້ຜູກເປນອນຄັກໆຢູ່ນີ້ ນອນຫຼິ້ນໂທລະສັບ ນອນຊົມບັນຍາກາດ ສູບອາກາດ ສູບເອົາອາກາດອາຍເຂົ້າໃໝ່ເນາະ ຫອມກຸ້ມໆແລ້ວແຖວນີ້ ຫອມ ຫອມເຂົ້າຂຶ້ນໃໝ່ເນາະ. ຝົນຕົກລິນພີ່ນ້ອງເອີຍ ໂອ້ຍ. ລົງເບິ່ງນ້ຳຫ້ວຍກ່ອນ. ລອງເບິ່ງນ້ຳຫ້ວຍວ່າຝົນຕົກລິນແບບຊີ້ ນ້ຳຊິເຕັມຫ້ວຍບໍ່? ພໍຊິໄດ້ໃສ່ໂຕ່ງບໍ່ ໃສ່ໂຕ່ງຢາມປາບໍ່ເນາະ. ຝົນຕົກເບິດມື້ເບິດຄືນກໍບໍ່ຢູ່ໂຕນີ້ ນ້ຳອັນນີ້ມີໝ່ອງຮົ່ວເນາະ. ອັນນີ້ຊິລົ້ມລະ ນອນຫຼາຍ ຫຼາຍຈົນຊິປິວ. ຝົນຕົກແບບນີ້ຢູ່ຍາກ ຢູ່ໃສກໍຢູ່ຍາກ ຖ້າຝົນຕົກ. ຖ້າຝົນບໍ່ຕົກໄດ້ໄຄແດ່ ພໍໄດ້ລົງມາຫາຫຼົກຫຍ້າຫຼົກຫຍັງໃນປ່າເຂົ້າ ຫຍ້າກໍຫຼາຍໆພຸ້ນນະ. ຕົວນີ້ເປັນເຂົ້າເຈົ້າ ຂຶ້ນສູງເລີຍ ໂອ້ ເປັນເຂົ້າພັນສູງເດ້ ເຂົ້າເຈົ້າ ເຂົ້າແນວພັນສູງ. ລົງມາກໍຊິເປັນຮິມຫ້ວຍເນາະ. ດຽວວ່າງໆຈະຫາຕັດເອົາໄມ້ຂຶ້ນໄປຫາເຮັດປະດິດສ້າງເນາະ ລຳໄມ້ໜຶ່ງນີ້ ມີແຕ່ລຳງາມໆ ລຳແກ່ໆ ລຳໄມ້ໄຜ່ບ້ານເນາະ. ວ່າໃຜເບິ່ງ ທາງໃດເບິ່ງມີແນວຄິດຢາກໃຫ້ບ່າວສີເຮັດອັນໃດກະເມັ້ນເຂົ້າມາແດ່ເດີເນາະ. ວ່າງໃນຊ່ວງນີ້ນະ ບໍ່ໄດ້ມີວຽກເຮັດງານທຳ ຊ່ວງນີ້ວ່າງຈັດເລີຍ. ມາເບິ່ງ ມາເບິ່ງ ມີນ້ຳບໍ່? ໃນນ້ຳມີ. ອຶບ ອຶບ ໂອ້ ນ້ຳຍັງບໍ່ຫຼາຍອັນນີ້. ອຶບ ອຶບ ນ້ຳຍັງບໍ່ມາ. ຝົນຕົກຊື່ໆ ແຕ່ນ້ຳຍັງບໍ່ມາເດີ. ໂອ້ຍ ນ້ຳຍັງບໍ່ມານີ້. ຖ້ານ້ຳມາກະຊິພໍໄດ້ກິນປາຢູ່ ແຕ່ວ່ານ້ຳຍັງບໍ່ມາ ນ້ຳຍັງບໍ່ເຕັມຫ້ວຍ. ຄຸນພໍ່ເພິ່ນກໍລົງມາເລາະ ຈັກລົງມາຫຍັງ ມາເລາະອີ່ສັງ ລົງມາເພິ່ນບໍ່ໄດ້ຕາກຝົນດົນ. ນີ້ ວ້າວ ນ້ຳກຳລັງໂຕນປາກໂຕ່ງ. ໂອ້ຍເນາະ. ຈັກເພິ່ນເຮັດອີ່ສັງ ຄຸນພໍ່. ຝົນຕົກຢູ່ຍາກພີ່ນ້ອງເອີຍ ໄດ້ເລາະຂຶ້ນແລ້ວບາດນີ້. ໄປໆ ຂຶ້ນຄືເກົ່າ ຂຶ້ນໄປເທິງຖຽງພຸ້ນແຫຼະ. ຕອນນີ້ບ່າຍ 2 ໂມງແລ້ວ ຂຶ້ນໄປຫາເຮັດຢູ່ຄົວກິນ ກິນເຂົ້າທ່ຽງກັນ. ກໍຊິປະມານນີ້ເດີ ດູເນາະ. ສຳລັບຖ່າຍບັນຍາກາດຢູ່ໄຮ່ຢູ່ນາໃຫ້ເບິ່ງກໍປະມານນີ້ແຫຼະ. ຍາມນີ້ຝົນຕົກ ຢູ່ຍາກພີ່ນ້ອງເອີຍ. ຈັ່ງໃດກໍເປັນກຳລັງໃຈໃຫ້ແດ່ ຖ່າຍຄລິບລົງທາງຊ່ອງຢູທູບ ບໍ່ມີຄົນກົດໄລ້ກົດແຊກົດຕິດຕາມເດີຊ່ວງນີ້ເນາະ ບໍ່ມີກະແສໂດດເດັ່ນເນາະ. ວິຖີຊີວິດ ມີແຕ່ຖ່າຍວິຖີຊີວິດບ້ານໆ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີ.